ບາຍດີ, ມື້ນີ້ມາພົບກັນກັບລາຍການໃໝ່ຂອງ 108 ເມກາເຮີດ ທີ່ມີຊື່ວ່າ ກຳມະກອນຫ້ອງແອ ພອດແຄສ. ມື້ນີ້ມັນຈະມາເວົ້າໃນຫົວຂໍ້ Work Life Balance. Work Life Balance ແມ່ນຫຍັງ? Work Life Balance ແມ່ນການສົມດຸນລະຫວ່າງການເຮັດວຽກ ແລະ ການໃຊ້ຊີວິດສ່ວນຕົວ. ບັນຫາໜຶ່ງຂອງພະນັກງານອອບຟິດທີ່ໄລຍະຫຼັງຖືກເວົ້າເຖິງ ແລະ ເລີ່ມໃຫ້ຄວາມສຳຄັນຫຼາຍຂຶ້ນກໍຄື ການພະຍາຍາມເຮັດໃຫ້ຊີວິດການເຮັດວຽກ ແລະ ຊີວິດສ່ວນຕົວສົມດຸນກັນ ຫຼື ເຮົາໄດ້ຍິນເຂົາເຈົ້າເວົ້າວ່າ Work Life Balance. ຖ້າເບິ່ງຜ່ານໆ ມັນກໍຄືການຈັດການຊີວິດ ແລະ ວຽກໃຫ້ສົມດຸນກັນແບບແບ່ງເຄິ່ງ, ເລື່ອງວຽກເຄິ່ງໜຶ່ງ, ສ່ວນອີກເຄິ່ງໜຶ່ງເປັນຊີວິດສ່ວນຕົວ. ແຕ່ສຳລັບຄົນທີ່ເລີ່ມເປັນພະນັກງານອອບຟິດມາໄລຍະໜຶ່ງ ຈະຮູ້ວ່າມັນບໍ່ໄດ້ຖືກແບ່ງກັນງ່າຍໆຂະໜາດນັ້ນ, ເພາະໃນແຕ່ລະດ້ານມັນມີລາຍລະອຽດຍ່ອຍໆທີ່ເຮົາຕ້ອງເອົາໃຫ້ຢູ່. ເລື່ອງວຽກ ມີທັງວຽກທີ່ເຮົາຕ້ອງຮັບຜິດຊອບ, ຄວາມສຳພັນລະຫວ່າງເຮົາກັບເຈົ້ານາຍ, ລູກນ້ອງ, ເພື່ອນຮ່ວມງານ, ລູກຄ້າ. ອັນນີ້ຍັງບໍ່ທັນລວມຕົວເຮົາໃນບ່ອນເຮັດວຽກ, ຢ່າງເຊັ່ນ ແພຊຊັນໃນການເຮັດວຽກ, ຄວາມຈະເລີນເຕີບໂຕໃນຕຳແໜ່ງໜ້າທີ່ການງານ ແລະ ລາຍໄດ້. ເຫຼົ່ານີ້ຄືລາຍລະອຽດຂອງການເຮັດວຽກທີ່ເຮົາຕ້ອງຮັບຜິດຊອບໃຫ້ດີໃນຖານະພະນັກງານອອບຟິດຄົນໜຶ່ງ. ໃນສ່ວນຕົວເຮົາເອງ, ພຽງແຕ່ຊີວິດເຮົາກໍຍັງມີລາຍລະອຽດຫຼາຍຢ່າງທີ່ຕ້ອງດູແລເບິ່ງແຍງ, ທັງຄວາມຝັນສ່ວນຕົວນອກເໜືອຈາກການເຮັດວຽກ, ງານອະດິເລກ ແລະ ຄວາມມັກທີ່ສ້າງແຮງບັນດານໃຈໃຫ້ຕົວເອງ, ສຸຂະພາບຮ່າງກາຍທີ່ຕ້ອງບຳລຸງຮັກສາເພື່ອໃຫ້ມີແຮງ ແລະ ປະສິດທິພາບໃນການເຮັດວຽກ, ຄວາມສາມາດພິເສດທີ່ຕ້ອງຮຽນຮູ້ເພື່ອເພີ່ມທັກສະໃຫ້ຕົວເອງ. ແຕ່ພຽງໜຶ່ງຊີວິດ, ເລື່ອງທີ່ເຮົາຕ້ອງດູແລມັນມີຫຼາຍຢ່າງ. ຖ້າໃນອະນາຄົດເຮົາມີຄົນຮັກ ແລະ ວາງແຜນທີ່ໃຊ້ຊີວິດຮ່ວມກັນ, ມັນກໍເປັນເລື່ອງຍາກຂຶ້ນໄປອີກທີ່ຈະປະຄອງຮັກສາໄວ້ໄດ້ຕະຫຼອດຮອດຝັ່ງ. ບໍ່ພຽງແຕ່ເທົ່ານັ້ນ, ສຳລັບຄົນໃນໄວອາຍຸ 30 ທີ່ເລີ່ມປ່ຽນສະຖານະຈາກເປັນພຽງສະມາຊິກຄອບຄົວຄົນໜຶ່ງ ກາຍມາເປັນຫົວໜ້າຄອບຄົວ, ກໍຕ້ອງໄດ້ເລີ່ມດູແລເບິ່ງແຍງພໍ່ແມ່. ບໍ່ເປັນພຽງແຕ່ການສົ່ງເສຍການເງິນ, ແຕ່ຍັງຕ້ອງສະຫຼະເວລາເອົາໃຈໃສ່ ແລະ ໃນໄວນີ້ເຮົາກໍເລີ່ມເຫັນທ່ານເຈັບໄຂ້ໄດ້ປ່ວຍ, ກໍຕ້ອງເປັນໜ້າທີ່ຂອງລູກໃນຖານະລູກຄົນໜຶ່ງທີ່ຕ້ອງດູແລພວກເພິ່ນ. ຈາກສະຖານະການທີ່ເລົ່າມານັ້ນ ອາດຈະເຮັດໃຫ້ເຫັນແລ້ວວ່າການເຮັດໃຫ້ຊີວິດສ່ວນຕົວ ແລະ ການເຮັດວຽກມີຄວາມສົມດຸນກັນນັ້ນ ມັນບໍ່ເປັນພຽງແຕ່ການຈັດການຊີວິດທັງສອງຝັ່ງ, ແຕ່ຄືການຈັດການໜ້າທີ່ຫຼາຍສິບຢ່າງທີ່ເຮົາເປັນ ແລະ ຕ້ອງເຮັດໄວ້ຢ່າງເໝາະສົມ. ເພາະຫຼາຍສິບເລື່ອງທີ່ເຮົາເວົ້າມານັ້ນ ມີພຽງແຕ່ໜຶ່ງຄົນກັບ 24 ຊົ່ວໂມງທີ່ຕ້ອງຮັບຜິດຊອບ Work Life Balance ຈຶ່ງເປັນເລື່ອງທີ່ຫຼາຍຄົນພະຍາຍາມເຮັດ ແຕ່ບໍ່ສຳເລັດ, ເພາະມັນບໍ່ແມ່ນເລື່ອງງ່າຍ ແລະ ບໍ່ມີສູດຕາຍໂຕ, ແຖມຄວາມຍາກງ່າຍຂອງຊີວິດຂອງແຕ່ລະຄົນກໍບໍ່ຄືກັນອີກ. ແຕ່ຢ່າຟ້າວທໍ້, ການພະຍາຍາມທີ່ເຮັດທຸກຢ່າງໃຫ້ສົມດຸນ ແລະ ຢັ້ງຢືນນັ້ນ ມັນບໍ່ໄດ້ໃຊ້ເວລາພຽງແຕ່ຊົ່ວຂ້າມຄືນ, ມັນຈະຄ່ອຍໆເປັນ ແລະ ຄ່ອຍໆໄປ. ເພາະມັນບໍ່ແມ່ນການຕັດສິ່ງໜຶ່ງເພື່ອເລືອກອີກສິ່ງໜຶ່ງ, ແຕ່ມັນເປັນການເຮັດຫຼາຍສິ່ງຫຼາຍຢ່າງໄປພ້ອມກັນຢ່າງກົມກືນ. ເຊິ່ງເຮົາຈະເຮັດສຳເລັດໄດ້ຫຼືບໍ່ນັ້ນ ມັນບໍ່ໄດ້ຂຶ້ນຢູ່ກັບຕົວເຮົາພຽງຄົນດຽວ, ແຕ່ຍັງຂຶ້ນຢູ່ກັບປັດໄຈພາຍໃນ ແລະ ພາຍນອກຕ່າງໆ. ເຊິ່ງຖ້າເຮົາທຳຄວາມເຂົ້າໃຈກັບປັດໄຈເຫຼົ່ານັ້ນຕັ້ງແຕ່ຕົ້ນ, ຄວາມສົມດຸນທີ່ເຮົາຕ້ອງການ ມັນຈະຕາມມາເອງ. ຕໍ່ໄປ, ມ່ອນຈະມາເວົ້າກ່ຽວກັບສີ່ແນວຄິດທີ່ຈະເຮັດໃຫ້ຊີວິດ ແລະ ການເຮັດວຽກມີຄວາມສຸກ. ຂໍ້ທຳອິດແມ່ນ Work Life Balance ຂຶ້ນຢູ່ກັບແຕ່ລະຊ່ວງຊີວິດ. ເມື່ອເຮົາລອງພິຈາລະນາຊີວິດຕົນເອງ, ຈະພົບວ່າໃນແຕ່ລະຊ່ວງຊີວິດຂອງເຮົາມີເລື່ອງຕ້ອງຮັບຜິດຊອບ, ເລື່ອງທີ່ສົນໃຈ, ເລື່ອງທີ່ຕ້ອງເຮັດໃຫ້ດີແຕກຕ່າງກັນ. ໃນສະໄໝເລີ່ມເຮັດວຽກ, ເຮົາອາດມີແຕ່ວຽກກັບຊີວິດສ່ວນຕົວທີ່ຕ້ອງເຮັດໃຫ້ດີໃນຊ່ວງນັ້ນ. ເຮົາອາດມີແຕ່ເຮັດວຽກກັບອອກກຳລັງກາຍ ຫຼື ເຮັດກິດຈະກຳສ່ວນຕົວຈົນເວລາຜ່ານໄປ. ເຮົາມີຄົນຮັກ ແລະ ວາງແຜນທີ່ຈະສ້າງຄອບຄົວ. ຄວາມຮັບຜິດຊອບໃນຊີວິດເຮົາອາດຈະເປັນສ່ວນປະສົມຂອງວຽກ, ຊີວິດສ່ວນຕົວ ແລະ ຄວາມສຳພັນ. ສຸດທ້າຍ, ເມື່ອເຮົາເບິ່ງແຍງຕົວເອງໄດ້, ປັດໄຈຊີວິດທີ່ເຮົາຕ້ອງເບິ່ງແຍງດູແລເພີ່ມຂຶ້ນມາອີກຢ່າງກໍຄື ຮັບຜິດຊອບພໍ່ແມ່, ໃນຂະນະທີ່ສ່ວນປະກອບດ້ານອື່ນຂອງຊີວິດກໍຍັງຄືເກົ່າ. ໃນແຕ່ລະຊ່ວງຊີວິດເຮົາມີເງື່ອນໄຂທີ່ແຕກຕ່າງກັນໄປ, ເພາະສະນັ້ນ ວິທີການຈະເຮັດໃຫ້ຊີວິດສົມດຸນນັ້ນ ກໍຕ້ອງປັບປ່ຽນໄປຕາມເງື່ອນໄຂທີ່ເຂົ້າມານຳ. ມື້ທີ່ອາຍຸ 20 ປີ ເລີ່ມເຮັດວຽກໃໝ່, ຈຸດສົມດຸນຂອງເຮົາກໍອີກຢ່າງໜຶ່ງ. ເມື່ອອາຍຸ 30 ປີ ເລີ່ມມີໂຈດເລື່ອງຄວາມຮັກເຂົ້າມາ, ຈຸດສົມດຸນກໍປ່ຽນໄປອີກຢ່າງໜຶ່ງ. ຈົນຮອດອາຍຸ 40 ປີ ແລະ ຕ້ອງເບິ່ງແຍງພໍ່ແມ່ທີ່ເຈັບປ່ວຍໄປກັບຄອບຄົວຂອງເຮົາເອງ, ຈຸດສົມດຸນຂອງເຮົາກໍອີກແບບໜຶ່ງ. ສິ່ງທີ່ສຳຄັນທີ່ເຮົາຕ້ອງຮູ້ຄືຈຸດສົມດຸນຂອງແຕ່ລະຊ່ວງອາຍຸຂອງເຮົາຄືບ່ອນໃດ ແລະ ເຮົາຄ່ອຍໆປັບໃຫ້ໄດ້ຕາມນັ້ນ. ບາລານທີ່ເປັນຄຳຕອບຂອງມື້ນີ້ອາດຈະບໍ່ແມ່ນຄຳຕອບຂອງມື້ອື່ນກໍເປັນໄດ້. ຕົວທີສອງ Work Life Balance ຂຶ້ນຢູ່ກັບທຳມະຊາດຂອງວຽກ ແລະ ວັດທະນະທຳຂອງອົງກອນ. ວຽກບາງວຽກອາດມີລັກສະນະທີ່ຮຽກຮ້ອງໃຫ້ເຮົາ ອຸທິດເວລາທັງໝົດໃຫ້ໂດຍບໍ່ສາມາດແບ່ງເວລາໄປເຮັດຢ່າງອື່ນໄດ້. ການທີ່ຈະແຍກເວລາໄປເບິ່ງແຍງຊີວິດດ້ານອື່ນໆ ຈຶ່ງບໍ່ສາມາດເຮັດໄດ້ ເພາະວຽກອາດຕ້ອງການຄົນທີ່ສາມາດຮັບມືກັບຄວາມຄຽດ ແລະ ຄວາມກົດດັນໄດ້ຕະຫຼອດເວລາ. ຕ້ອງຢູ່ແຕ່ເຊົ້າຈົນຄ່ຳເພື່ອເຮັດວຽກອອກມາໃຫ້ທັນ ຫຼື ຕ້ອງໃຊ້ຊີວິດຕອນກາງຄືນ. ແຕ່ກໍບໍ່ໄດ້ໝາຍຄວາມວ່າວຽກນັ້ນເປັນວຽກທີ່ບໍ່ດີ. ຖ້າສຸດທ້າຍແລ້ວເຮົາຢາກເຮັດວຽກນີ້, ລອງຖາມຕົນເອງເບິ່ງວ່າຄຸ້ມບໍ່ທີ່ຈະແລກຊີວິດສ່ວນຕົວທັງໝົດເພື່ອໃຫ້ໄດ້ວຽກນີ້? ລອງພິຈາລະນາປະສິດທິພາບທັງຮ່າງກາຍ ແລະ ຈິດໃຈເບິ່ງວ່າເຮົາສູ້ໄຫວບໍ່? ເງື່ອນໄຂຊີວິດຂອງຄົນເຮົານັ້ນສາມາດເຮັດວຽກນີ້ໄດ້ຫຼືບໍ່? ເພາະການທີ່ເຮົາເຫັນຂໍ້ຈຳກັດຂອງເລື່ອງເວລາ ຫຼື ຂໍ້ເສຍທີ່ເຮົາບໍ່ສາມາດສ້າງສົມດຸນໃຫ້ກັບຊີວິດຕັ້ງແຕ່ຕົ້ນ ແລະ ຕຽມຮັບມືໄວ້ລ່ວງໜ້າ, ວຽກທີ່ບໍ່ມີ Work Life Balance ນີ້ອາດຈະເປັນວຽກທີ່ເໝາະກັບເຮົາກໍໄດ້. ຂໍ້ສາມ Work Life Balance ຂຶ້ນຢູ່ກັບວິທີການເຮັດວຽກ. ດ້ວຍເທັກໂນໂລຊີຂອງທຸກມື້ນີ້ທີ່ເອື້ອອຳນວຍໃຫ້ເຮົາສາມາດເຮັດວຽກໄດ້ທຸກບ່ອນທຸກເວລາຫຼາຍຂຶ້ນ, ຈຶ່ງມີແນວຄິດໜຶ່ງຄື Work Life Integration. Work Life Integration ແມ່ນເຮົາສາມາດປະສົມກົມກືນຊີວິດການເຮັດວຽກ ແລະ ຊີວິດສ່ວນຕົວໂດຍທີ່ບໍ່ແຍກອອກຈາກກັນ. ເຊັ່ນ, ໃນຂະນະທີ່ເລີກວຽກແລ້ວ, ການໃຊ້ຊີວິດຢູ່ກັບຄອບຄົວ, ເຮົາກໍສາມາດຕອບລູກຄ້າ ຫຼື ລົມວຽກເລັກນ້ອຍທາງໂທລະສັບມືຖື ເພື່ອໃຫ້ວຽກເຮົາດຳເນີນຕໍ່ໄປໄດ້ໂດຍທີ່ເຮົາບໍ່ຕ້ອງເຂົ້າໄປໃນອອບຟິດ. ຫຼື ໃນຂະນະດຽວກັນ, ເວລາເຮັດວຽກເຮົາກໍສາມາດໃຊ້ໂຊຊຽວມີເດຍສອບຖາມພໍ່ແມ່ວ່າເປັນແນວໃດ, ເຮັດຫຍັງຢູ່ໄດ້ຕາມຄວາມເໝາະສົມ. ພຽງແຕ່ການເຮັດຕາມແນວຄິດນີ້ອາດຈະສ່ຽງຢູ່ບ່ອນວ່າ ເມື່ອວຽກ ແລະ ຊີວິດເຮົາລວມເຂົ້າກັນເປັນໜຶ່ງດຽວ, ຈົນເຮົາບໍ່ສາມາດແຍກຊີວິດສ່ວນຕົວ ແລະ ການເຮັດວຽກອອກໄດ້ຢ່າງຊັດເຈນ, ເມື່ອນັ້ນສົມດຸນຂອງເຮົາອາດຈະເສຍໄປ. ສິ່ງທີ່ສຳຄັນແມ່ນການທີ່ເຮົາຮູ້ຈັກຕົນເອງວ່າຕອນນີ້ເຮົາກຳລັງເຮັດຫຍັງ ແລະ ຢູ່ໃນບົດບາດຫຍັງເປັນຫຼັກ. ຖ້າເປັນເວລາວຽກ, ເຮົາຄວນຢູ່ໃນຖານະພະນັກງານທີ່ຕ້ອງທຸ່ມເທເຮັດວຽກຢ່າງເຕັມທີ່ ແລະ ເມື່ອຢູ່ນອກເວລາ, ສິ່ງທີ່ສຳຄັນທີ່ສຸດຄືການຕ້ອງມີຊີວິດສ່ວນຕົວທີ່ດີ, ເປັນລູກ, ເປັນຄົນຮັກທີ່ດີ, ການເຕືອນຕົວເອງຢູ່ຕະຫຼອດ. ແບບນີ້ກໍອາດຈະເຮັດໃຫ້ຊີວິດ ແລະ ການເຮັດວຽກຂອງເຮົາມີ Work Life Integration ທີ່ດີໄດ້. ຂໍ້ທີສີ່ Work Life Balance ຂຶ້ນກັບຄວາມພໍໃຈ. ຫຼາຍຄັ້ງທີ່ເຮົາເຫັນໂຄສະນາ ຫຼື ເຫັນພາບຄົນທີ່ຢູ່ໃນສື່ແລ້ວເຂົາມີຫຼາຍບົດບາດ, ເປັນເຈົ້າຂອງກິດຈະການທີ່ດີ, ເປັນຜົວທີ່ດີ, ເປັນລູກທີ່ເຮັດພໍ່ແມ່ມີຄວາມສຸກ, ຈົນບາງຄັ້ງເຮົາຕິດພາບນັ້ນ ແລະ ຄິດວ່າຄົນທີ່ເຮັດໄດ້ຈັ່ງຊັ້ນຄືຄົນທີ່ປະສົບຄວາມສຳເລັດ, ຊຶ່ງໃນຄວາມເປັນຈິງອາດຈະບໍ່ແມ່ນ. ເພາະຊີວິດຄົນເຮົາບໍ່ຄືກັນ, ທີ່ເຂົາປະສົບຄວາມສຳເລັດໄດ້ນັ້ນອາດມີປັດໄຈເກື້ອກູນຫຼາຍຢ່າງ ເຊັ່ນ ເຂົາອາດຈະມີລູກນ້ອງທີ່ຊ່ວຍເຮັດວຽກຫຼາຍສິບຄົນ ເລີຍມີເວລາໄປເບິ່ງແຍງຄອບຄົວໄດ້, ຫຼື ເຂົາອາດຈະມີພໍ່ແມ່ທີ່ແຂງແຮງທີ່ສາມາດເບິ່ງແຍງຕົວເອງ ເລີຍມີເວລາທຸ່ມເທໃຫ້ກັບວຽກເຕັມທີ່. ເພາະສະນັ້ນແລ້ວຢ່າຍຶດຕິດພາບຄວາມສຳເລັດນັ້ນຈົນເກີນໄປ. ແຕ່ຢາກໃຫ້ລອງກັບມາເບິ່ງຕົວເອງວ່າ ໃນແຕ່ລະດ້ານ, ແຕ່ລະບົດບາດ, ເຮົາພໍໃຈກັບມັນຫຼືບໍ່? ຖ້າເຮົາພໍໃຈ ແລະ ຄິດວ່າມີຄວາມສຸກແລ້ວ, ບໍ່ຕ້ອງໄປສົນໃຈກັບພາບຄວາມສຳເລັດທີ່ຫຼາຍຄົນຍຶດຕິດຢູ່ກໍໄດ້. ເຮົາອາດຈະເປັນລູກທີ່ລະເລີຍພໍ່ແມ່ໃນບາງເວລາ, ແຕ່ເມື່ອໃດທີ່ເຮົາຮູ້ຕົວວ່າເຮົາມີເວລາ, ເຮົາກໍຄວນຈະດູແລເບິ່ງແຍງທ່ານຢ່າງເຕັມທີ່ ຫຼື ຊ່ວງເວລາທີ່ເຮົາຢູ່ກັບຄົນຮັກ. ເຮົາອາດຈະເອົາວຽກມາເຮັດຢູ່ບ້ານ, ເພາະມື້ອື່ນອາດຈະມີພຣີເຊັນໃຫຍ່ທີ່ຕ້ອງເຮັດໃຫ້ມັນແລ້ວ. ມັນບໍ່ແມ່ນເລື່ອງທີ່ເສຍຫາຍ. ເພາະໃນຄວາມເປັນຈິງແລ້ວ, ບໍ່ມີມະນຸດຄົນໃດທີ່ສົມບູນແບບໃນທຸກດ້ານຕະຫຼອດເວລາ. ຫົວໃຈຫຼັກມັນຂຶ້ນຢູ່ກັບວ່າເຮົາພໍໃຈກັບຕົວເອງທີ່ເປັນຢູ່ໃນທຸກມື້ນີ້ຫຼືບໍ່. ແລະ ສຸດທ້າຍນີ້, ສິ່ງທີ່ມ່ອນຢາກຈະຖິ້ມທ້າຍກໍຄື Work Life Balance ແມ່ນເລື່ອງຂອງຄຸນນະພາບ, ບໍ່ແມ່ນເລື່ອງຂອງປະລິມານ. ບໍ່ໄດ້ໝາຍຄວາມວ່າເຮົາເຮັດວຽກ ແລະ ງານອະດິເລກອີກ 10 ຢ່າງ ແລ້ວຊີວິດຈະດີ. ຫຼື ບໍ່ແມ່ນວ່າເຮົາເຮັດວຽກ 10 ຢ່າງ ພ້ອມເບິ່ງແຍງພໍ່ແມ່ໄດ້, ເຮົາກໍອາດຈະບໍ່ແມ່ນຄົນທີ່ປະສົບຄວາມສຳເລັດ. ເພາະການທີ່ຈະເຮັດໃຫ້ຊີວິດສົມດຸນ ມັນແມ່ນເລື່ອງຂອງຄຸນນະພາບ. ບາງຊ່ວງເຮົາຕ້ອງກົ້ມໜ້າກົ້ມຕາເຮັດວຽກໝົດເດືອນ ເພາະມີພາລະໃຫຍ່ທີ່ຕ້ອງຮັບຜິດຊອບ ແລະ ມີເວລາພັກຜ່ອນພຽງແຕ່ຫ້າມື້ຕໍ່ເດືອນ. ແຕ່ຖ້າເຮົາສາມາດເຮັດຫ້າມື້ນັ້ນໃຫ້ເປັນມື້ພັກທີ່ມີຄຸນນະພາບໄດ້ ເຊັ່ນ ໄດ້ໃຊ້ເວລາກັບຄົນຮັກ, ໄດ້ພາພໍ່ແມ່ໄປກິນເຂົ້ານອກບ້ານ, ທຸກຄົນມີຄວາມສຸກ ແລະ ພໍໃຈໃນຖານະທີ່ເຮົາເປັນ, ຄວາມສົມດຸນທຸກຢ່າງອາດເກີດຂຶ້ນໄດ້ເຊັ່ນກັນ. ກ່ອນຈະຈົບພອດແຄສ EP ນີ້, ມ່ອນຂໍຝາກລາຍການກຳມະກອນຫ້ອງແອພອດແຄສ ທີ່ຈະອອກອາກາດທຸກໆວັນສຸກ. ສາມາດຕິດຕາມໄດ້ທີ່ Facebook Page 108.jobs ແລະ YouTube Channel 108 MHz. ຖ້າມ່ອນເວົ້າຜິດພາດປະການໃດ, ທ່ານກໍສາມາດໃຫ້ຄຳຕຳໜິຕິຊົມໄດ້ ແລະ ມ່ອນກໍຂໍໂທດຂໍອະໄພມາ ນະ ທີ່ນີ້. ສຳລັບມື້ນີ້, ມ່ອນຂໍຕົວລາໄປກ່ອນ. ສະບາຍດີ. Audio Jungle.